ແຂວງສະຫວັນນະເຂດ ຈູດທຳລາຍຢາເສບຕິດປະເພດຢາບ້າ ຈຳນວນ 2,398,144 ເມັດ, ພ້ອມເຮໂຣອິນ, ຢາໄອສ໌, ຢາອີ, ກັນຊາແຫ້ງ, ຢາເຄ, ຄໍລາເຈນ ແລະ ຢາສູບໄຟຟ້າ. ວັນທີ 14 ຕຸລາ 2025 ແຂວງສະຫວັນນະເຂດໄດ້ຈັດພິທີສະເຫຼີມສະຫຼອງວັນແຫ່ງຊາດຕ້ານຢາເສບຕິດ ຄົບຮອບ 24 ປີ ວັນທີ 12 ຕຸລາ ປີ 2001 ຢ່າງມີຄວາມໝາຍ ຢູ່ສະໜາມກິລາແຂວງ, ໂດຍໄດ້ຮັບກຽດຈາກບັນດາທ່ານຜູ້ນຳ, ເຈົ້າໜ້າທີ່ ແລະ ປະຊາຊົນເຂົ້າຮ່ວມຢ່າງພ້ອມໜ້າ. ພິທີໃນຄັ້ງນີ້ໄດ້ຮັບກຽດຈາກທ່ານ ບຸນໂຈມ ອຸບົນປະເສີດ ເຈົ້າແຂວງສະຫວັນນະເຂດ, ມີອົງການພຸດທະສາສະໜາສຳພັນລາວແຂວງສະຫວັນນະເຂດ, ພິເສດກໍຄືກົງສຸນໃຫຍ່ແຫ່ງສາທາລະນະລັດສັງຄົມນິຍົມຫວຽດນາມປະຈຳແຂວງສະຫວັນນະເຂດ, ເຊິ່ງສະແດງເຖິງຄວາມສຳພັນອັນດີງາມລະຫວ່າງສອງປະເທດໃນການຮ່ວມມືຕ້ານໄພຢາເສບຕິດ. ນອກຈາກນີ້ຍັງມີຄະນະນຳແຂວງ, ເມືອງ, ນະຄອນ, ຕົວແທນຈາກສະຖາບັນການສຶກສາຕ່າງໆ, ໂຮງຮຽນສາມັນບ້ານອ້ອມຂ້າງ, ພ້ອມທັງເຈົ້າໜ້າທີ່ກ່ຽວຂ້ອງຈາກທຸກພາກສ່ວນເຂົ້າຮ່ວມພິທີດ້ວຍຄວາມເອົາໃຈໃສ່ສູງ. ໃນພິທີສຳຄັນ, ທ່ານ ໂພໄຊ ໄຂຄຳພິທູນ ຮອງເຈົ້າແຂວງສະຫວັນນະເຂດ ໄດ້ກ່າວບົດປາໄສ ເນື່ອງໃນໂອກາດວັນແຫ່ງຊາດຕ້ານຢາເສບຕິດຄົບຮອບ 24 ປີ ໂດຍການສືບຕໍ່ການຈັດຕັ້ງປະຕິບັດສອງວາລະແຫ່ງຊາດ ຄື ວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ແລະ ວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດຢ່າງເປັນຂະບວນກວ້າງຂວາງ ແລະ ຟົດຟື້ນ. ສຳລັບສາທາລະນະລັດປະຊາທິປະໄຕປະຊາຊົນລາວ ກໍຄືແຂວງສະຫວັນນະເຂດ ກໍເປັນອີກແຂວງໜຶ່ງທີ່ຖືກຜົນກະທົບຈາກສະພາບການດັ່ງກ່າວ, ເຮັດໃຫ້ເງິນກີບອ່ອນຄ່າ ແລະ ສິນຄ້າລາຄາແພງ, ສົ່ງຜົນກະທົບຕໍ່ການດຳລົງຊີວິດຂອງພະນັກງານລັດຖະກອນ, ນາຍລະພົນທະຫານ, ນາຍລະພົນຕຳຫຼວດ ແລະ ພໍ່ແມ່ປະຊາຊົນບັນດາເຜົ່າ. ຢາເສບຕິດແມ່ນສິ່ງທ້າທາຍອັນໃຫຍ່ຫຼວງ ທີ່ເປັນໄພອັນຕະລາຍຕໍ່ມວນມະນຸດ, ເປັນບໍ່ເກີດແຫ່ງການກໍ່ອາຊະຍາກຳປະເພດຕ່າງໆ, ເປັນກຳແພງກົດໜ່ວງຖ່ວງດຶງການສ້າງສາພັດທະນາເສດຖະກິດສັງຄົມ, ທຳລາຍອະນາຄົດຈຸລັງຂອງຊາດ, ທຳລາຍວັດທະນະທຳຮີດຄອງປະເພນີອັນດີງາມຂອງປະຊາຊົນບັນດາເຜົ່າ, ທຳລາຍສາຍພົວພັນອັນອົບອຸ່ນຂອງຄອບຄົວ ແລະ ຍາດພີ່ນ້ອງ. ໃນແຕ່ລະວັນ, ເດືອນ ແລະ ປີ, ພວກເຮົາໄດ້ສູນເສຍກຳລັງແຮງຂອງຊາດ, ລູກຫຼານ, ຊາວໜຸ່ມເຍົາວະຊົນ ທີ່ຕົກເປັນທາດຂອງຢາເສບຕິດ, ຕົກເປັນເຫຍື່ອຂອງຂະບວນການຄ້າມະນຸດ ແລະ ພັກລັດຖະບານໄດ້ສູນເສຍງົບປະມານເປັນຈຳນວນມະຫາສານ ເພື່ອນຳມາສະກັດກັ້ນ ແລະ ແກ້ໄຂບັນຫາຢາເສບຕິດ. ຍ້ອນເຫັນໄດ້ແນວນັ້ນ, ພັກ ແລະ ລັດຖະບານເຮົາຈຶ່ງໄດ້ຖືເອົາການຄວບຄຸມ, ສະກັດກັ້ນ, ຕ້ານ ແລະ ແກ້ໄຂບັນຫາຢາເສບຕິດເປັນໜ້າທີ່ຍຸດທະສາດ ແລະ ໄດ້ນຳພາຊີ້ນຳການຈັດຕັ້ງທີ່ກ່ຽວຂ້ອງປະຕິບັດວຽກງານດັ່ງກ່າວຢ່າງເຂັ້ມງວດຕະຫຼອດມາ ແລະ ມາຮອດປີ 2021 ພັກລັດຖະບານໄດ້ຍົກເອົາບັນຫາດັ່ງກ່າວມາເປັນວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດ ແຕ່ປີ 2021 ຫາປີ 2023 ໂດຍມີຈຸດປະສົງເປົ້າໝາຍກຳນົດເອົາສາມຫຼັກການຄື ເດັດຂາດ, ໂປ່ງໃສ ແລະ ເປັນມືອາຊີບ ແລະ ຫົກວຽກຈຸດສຸມເປັນຫຼັກການ, ມາດຕະການມາສະກັດກັ້ນ ແລະ ແກ້ໄຂບັນຫາຢາເສບຕິດ ໃຫ້ກາຍເປັນສະໜາມຮົບ ກໍຄືເປັນໜ້າທີ່ການເມືອງອັນສູງສົ່ງຂອງທຸກພາກສ່ວນ, ອົງການຈັດຕັ້ງສັງຄົມ ນຳໄປຈັດຕັ້ງປະຕິບັດຢ່າງແຂງແຮງ. ມາຮອດປີ 2023 ຈຶ່ງໄດ້ສະຫຼຸບຕີລາຄາການຈັດຕັ້ງປະຕິບັດວາລະແຫ່ງຊາດ ແລະ ເຫັນວ່າການຈັດຕັ້ງປະຕິບັດວາລະແຫ່ງຊາດໄດ້ຮັບໝາກຮັບຜົນໃນການປ້ອງກັນສະກັດກັ້ນ, ແຕ່ບັນຫາຢາເສບຕິດຍັງບໍ່ທັນສາມາດສະກັດກັ້ນ ເຮັດໃຫ້ບັນຫາຢາເສບຕິດຫຼຸດໜ້ອຍຖອຍລົງໄດ້. ດັ່ງນັ້ນ, ລັດຖະບານຈຶ່ງໄດ້ຕົກລົງສືບຕໍ່ຈັດຕັ້ງປະຕິບັດວາລະແຫ່ງຊາດ ແຕ່ປີ 2024 ຮອດປີ 2025. ໃນນັ້ນໄດ້ປັບປຸງພື້ນຖານໂຄງລ່າງສູນດັດສ້າງ ແລະ ສູນບຳບັດປິ່ນປົວຟື້ນຟູສຸຂະພາບຜູ້ຕິດຢາເສບຕິດ, ນຳເອົາຜູ້ຕິດຢາເສບຕິດເຂົ້າມາປິ່ນປົວ ເພື່ອໃຫ້ເຂົາເຈົ້າກັບຄືນເປັນຄົນດີຂອງສັງຄົມ. ເຊິ່ງໃນໄລຍະ 1 ປີຜ່ານມາ, ສູນບຳບັດປິ່ນປົວ ແລະ ຟື້ນຟູສຸຂະພາບຜູ້ຕິດຢາເສບຕິດຫຼັກ 26 ແຂວງສະຫວັນນະເຂດ ກໍໄດ້ຮັບຜູ້ຕິດຢາເສບຕິດເຂົ້າປິ່ນປົວ ລວມທັງໝົດຈຳນວນ 1,679 ຄົນ, ຍິງ 56 ຄົນ, ປິ່ນປົວຫາຍດີ ແລະ ກັບຄືນສູ່ຄອບຄົວແລ້ວ ຈຳນວນ 1,169 ຄົນ, ຍິງ 45 ຄົນ. ນອກຈາກນັ້ນໄດ້ສຸມໃສ່ວຽກງານກໍ່ສ້າງຮາກຖານການເມືອງ, ວຽກງານພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງ. ໃນຊຸມປີຜ່ານມາເຖິງປັດຈຸບັນ, ເຊິ່ງສາມາດສ້າງ, ຮັບຮອງ ແລະ ປະກາດບ້ານເປັນບ້ານປອດຢາເສບຕິດແລ້ວ ຈຳນວນ 812 ບ້ານ, ໂຮງຮຽນປອດຢາເສບຕິດຈຳນວນ 1021 ແຫ່ງ, ມີຊັ້ນປະຖົມສຶກສາ 815 ແຫ່ງ, ຊັ້ນມັດທະຍົມສຶກສາ 206 ແຫ່ງ. ນອກຈາກນັ້ນ, ຍັງໄດ້ສຸມໃສ່ວຽກງານໂຄສະນາສຶກສາອົບຮົມ, ປູກຈິດສຳນຶກຄວາມຮັບຮູ້ກ່ຽວກັບຜົນຮ້າຍຂອງຢາເສບຕິດຕາມສະຖານທີ່ຕ່າງໆ ເປັນຕົ້ນ ສຳນັກງານອົງການຂອງລັດ, ສະຖາບັນການສຶກສາ, ໂຮງຈັກໂຮງງານ ແລະ ສະຖານທີ່ອື່ນໆ ໄດ້ 86 ຄັ້ງ. ມີຜູ້ເຂົ້າຮ່ວມທັງໝົດຈຳນວນ 24,611 ຄົນ, ຍິງ 12,389 ຄົນ, ໄດ້ເອົາໃຈໃສ່ ແລະ ໃຫ້ຄວາມສຳຄັນຕໍ່ການປະຕິບັດມາດຕະການທາງດ້ານກົດໝາຍຕໍ່ຜູ້ກະທຳຜິດ, ເຊິ່ງໃນປີຜ່ານມາ ປີ 2024 ຫາ 6 ເດືອນຕົ້ນປີ 2025 ເຈົ້າໜ້າທີ່ຕຳຫຼວດ ໂດຍໄດ້ຮັບຄວາມຮ່ວມມືຈາກພາກສ່ວນທີ່ກ່ຽວຂ້ອງທັງພາຍໃນ ແລະ ຕ່າງປະເທດ ໄດ້ມ້າງຄະດີຈັບກຸມຜູ້ກະທຳຜິດ ແລະ ກັກຕົວບັນດາຫົວໂປ້ໂຕການຄ້າຂາຍຢາເສບຕິດລາຍໃຫຍ່ຈຳນວນໜຶ່ງ ມາດຳເນີນຄະດີຕາມກົດໝາຍ, ເຊິ່ງມີຄະດີເກີດຂຶ້ນທັງໝົດຈຳນວນ 565 ລາຍ, ຜູ້ຖືກຫາ 890 ຄົນ, ຍິງ 62 ຄົນ, ຊາວຕ່າງປະເທດ 19 ຄົນ, ຍິງ 3 ຄົນ ແລະ ຍຶດຂອງກາງຄະດີປະເພດຢາບ້າໄດ້ຈຳນວນ 1,434,783 ເມັດ, ຢາໄອສ໌ 20 ຖົງນ້ອຍ, ຢາເຄ 116 ຖົງນ້ອຍ, ຢາອີ 1369 ເມັດ, ຄໍລາເຈນ 51 ຊອງ, ໃບກະທ່ອມ 249 ກິໂລ, ຢາດີໄອ 13,223 ຂວດ, ກາເຟປະສົມສານເສບຕິດ 51 ຊອງ, ຢາເຄປະສົມໂລເຢນດີ 8 ຊອງ, ໂລເຢນດີ 37 ຊອງ, ຢາສູບໄຟຟ້າ 13,081 ຫຼອດ, ອາວຸດເສິກ 13 ກະບອກ ແລະ ໄດ້ຍຶດຊັບສິນປະເພດອື່ນໆ ເຊັ່ນ ພາຫະນະ, ສິ່ງປຸກສ້າງ ແລະ ວັດຖຸມີຄ່າ ເປັນຈຳນວນຫຼວງຫຼາຍ. ໃນໂອກາດດັ່ງກ່າວກໍໄດ້ຈັດພິທີທຳລາຍຢາເສບຕິດທີ່ສານຕັດສິນໃຊ້ໄດ້ຢ່າງເດັດຂາດແລ້ວ ໃນສົກປີ 2024 ຫາ 2025. ທັງນີ້ກໍເພື່ອເປັນການສະແດງເຖິງເຈດຈຳນົງ ແລະ ຄວາມໝາຍໝັ້ນຂອງສັງຄົມ ໃນການຮ່ວມມືກັນຕໍ່ສູ້ ແລະ ຕ້ານກັບບັນຫາຢາເສບຕິດ ເຊິ່ງເປັນໄພຄຸກຄາມຕໍ່ການພັດທະນາເສດຖະກິດສັງຄົມ, ຄວາມເປັນລະບຽບຮຽບຮ້ອຍ, ຄວາມສະຫງົບ ແລະ ຄວາມໝັ້ນຄົງຂອງຊາດເຮົາ. ໃນນີ້ມີຢາເສບຕິດປະເພດຢາບ້າ ຈຳນວນ 2,398,144 ເມັດ, ນ້ຳໜັກ 277 ກວ່າກິໂລກຣາມ, ເຮໂຣອິນ 4 ແທ່ງ, ນ້ຳໜັກ 1 ກິໂລກຣາມ 544 ກວ່າກຣາມ, ຢາໄອສ໌ 504 ຖົງໃຫຍ່, 11 ຖົງກາງ, 18 ຖົງນ້ອຍ, ນ້ຳໜັກ 529 ກວ່າກິໂລກຣາມ, ຢາອີຈຳນວນ 79 ເມັດ, ນ້ຳໜັກ 32 ກວ່າກຣາມ, ຄັນຊາແຫ້ງ 498 ແທ່ງ, ນ້ຳໜັກ 495 ກິໂລກຣາມ 955 ກຣາມ, ຢາເຄ 4 ຖົງນ້ອຍ, ນ້ຳໜັກເຄິ່ງກຣາມກວ່າ, ຄໍລາເຈນ 2 ຖົງນ້ອຍ, ຢາສູບໄຟຟ້າຈຳນວນ 1 ຫຼອດ. ເພື່ອສືບຕໍ່ຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ ແລະ ເປັນເຈົ້າການປ້ອງກັນສະກັດກັ້ນບັນຫາສິ່ງເສບຕິດ. ທ່ານຮອງເຈົ້າແຂວງຮຽກຮ້ອງມາຍັງທຸກພາກສ່ວນອົງການຈັດຕັ້ງສັງຄົມ, ຄະນະກຳມະການຮັບຜິດຊອບແກ້ໄຂບັນຫາຢາເສບຕິດຂັ້ນແຂວງ, ຂັ້ນເມືອງ, ອຳນາດການປົກຄອງບ້ານ ຕະຫຼອດເຖິງພໍ່ແມ່ປະຊາຊົນຊັ້ນຄົນ, ປັນຍາຊົນ, ລວມທັງອົງການພຸດທະສາສະໜາ, ຈົ່ງພ້ອມກັນເປັນກຳລັງແຮງລຸກຂຶ້ນຕໍ່ສູ້ທັບມ້າງຂະບວນການເຄື່ອນໄຫວຄ້າຂາຍສິ່ງເສບຕິດທຸກຮູບແບບ ທີ່ມີການເຄື່ອນໄຫວຢູ່ພາຍໃນແຂວງສະຫວັນນະເຂດ ໃຫ້ຫຼຸດໜ້ອຍຖອຍລົງເທື່ອລະກ້າວ, ໂດຍສະເພາະສະຖາບັນການສຶກສາທຸກຊັ້ນ, ທຸກລະບົບ, ບັນດາໂຮງຈັກໂຮງງານພາຍໃນແຂວງ ໃຫ້ເປັນເຈົ້າການຕິດຕາມການຂຶ້ນຫ້ອງລົງຫ້ອງຂອງນັກຮຽນ, ນັກສຶກສາ, ລັດຖະກອນທີ່ມາປະຕິບັດໜ້າທີ່ຢ່າງເປັນລະບົບຕໍ່ເນື່ອງ. ໃນນີ້ໃຫ້ສຸມໃສ່ປັບປຸງລະບຽບວິໄນພາຍໃນໂຮງຮຽນ, ໂຮງຈັກໂຮງງານໃຫ້ມີຄວາມເຂັ້ມງວດ, ມີຄວາມເຂັ້ມແຂງ, ພ້ອມທັງໃຫ້ກວດກາຄືນມາດຖານໃນການປະກາດໂຮງຮຽນປອດຢາເສບຕິດ, ຮຽກຮ້ອງມາຍັງຜູ້ປະກອບການເຮືອນພັກ, ໂຮງແຮມ, ຮ້ານບັນເທີງ, ຮ້ານກິນດື່ມ, ຮ້ານຄາຣາໂອເກະ ຈົ່ງເປັນເຈົ້າການປະຕິບັດລະບຽບກົດໝາຍວ່າດ້ວຍຢາເສບຕິດຢ່າງເຂັ້ມງວດ ແລະ ເດັດຂາດ, ບໍ່ໃຫ້ມີການມົ້ວສຸມສິ່ງເສບຕິດທຸກປະເພດຢູ່ໃນຂອບເຂດບໍລິເວນຄວາມຮັບຜິດຊອບຂອງພວກທ່ານ, ລວມທັງປ້ອງກັນສະກັດກັ້ນບໍ່ໃຫ້ມີການກໍ່ອາລະວາດຕີກັນ ແລະ ປ່ອຍໃຫ້ເດັກອາຍຸຕ່ຳກວ່າ 18 ປີເຂົ້າໃຊ້ບໍລິການ. ການຈັດງານບຸນປະເພນີ, ງານດອງ, ງານຂຶ້ນເຮືອນໃໝ່ ແລະ ງານສະເຫຼີມສະຫຼອງວັນສຳຄັນຕ່າງໆ ພາຍໃນເມືອງ, ບ້ານ ແລະ ພາຍໃນສຳນັກງານອົງການ ເດັດຂາດບໍ່ໃຫ້ມີການສວຍໂອກາດນຳເອົາສິ່ງເສບຕິດເຂົ້າໄປດື່ມ ຫຼື ໄປໃຫ້ບໍລິການ ເຊັ່ນ ຢາສູບໄຟຟ້າ, ກາເຟປະສົມສານເສບຕິດ ແລະ ນ້ຳກະທ່ອມຢ່າງເດັດຂາດ. ໃນກໍລະນີເຈົ້າໜ້າທີ່ກວດພົບເຫັນ, ອຳນາດການປົກຄອງບ້ານ, ເຈົ້າຂອງງານຕ້ອງໄດ້ຮັບຜິດຊອບຕໍ່ໜ້າກົດໝາຍ. ພະນັກງານລັດຖະກອນທີ່ຢູ່ພາຍໃນການຄຸ້ມຄອງຂອງຕົນຢ່າງຕໍ່ເນື່ອງ. ສາມ, ຮຽກຮ້ອງມາຍັງສະຖາບັນການສຶກສາທຸກຂັ້ນ, ທຸກຊັ້ນ, ທຸກລະບົບ, ບັນດາໂຮງຈັກໂຮງງານພາຍໃນແຂວງ ໃຫ້ເປັນເຈົ້າການຕິດຕາມການຂຶ້ນຫ້ອງລົງຫ້ອງຂອງນັກຮຽນ, ຂອງນັກສຶກສາ. ລັດຖະກອນທີ່ມີການປະຕິບັດໜ້າທີ່ວຽກງານຂອງຕົນຢ່າງເປັນລະບົບຕໍ່ເນື່ອງ. ໃນນີ້ໃຫ້ສຸມໃສ່ການປັບປຸງວິໄນໃນໂຮງຮຽນ, ໂຮງຈັກໂຮງງານໃຫ້ມີຄວາມເຂັ້ມງວດ, ມີຄວາມເຂັ້ມແຂງ, ພ້ອມທັງໃຫ້ກວດກາຄືນມາດຕະຖານການປະກາດໂຮງຮຽນປອດຢາເສບຕິດ. ສີ່, ຮຽກຮ້ອງມາຍັງຜູ້ປະກອບການເຮືອນພັກ, ໂຮງແຮມ, ຮ້ານບັນເທີງ, ຮ້ານກິນດື່ມ, ຮ້ານຄາຣາໂອເກະ ຈົ່ງເປັນເຈົ້າການປະຕິບັດລະບຽບກົດໝາຍວ່າດ້ວຍຢາເສບຕິດຢ່າງເຂັ້ມງວດ ແລະ ເດັດຂາດບໍ່ໃຫ້ມີການມົ້ວສຸມສິ່ງເສບຕິດທຸກປະເພດຢູ່ໃນຂອບເຂດບໍລິເວນຄວາມຮັບຜິດຊອບຂອງບັນດາທ່ານ. ລວມທັງປ້ອງກັນສະກັດກັ້ນບໍ່ໃຫ້ມີການກໍ່ອາລະວາດຕີກັນ ແລະ ປ່ອຍໃຫ້ເດັກຕ່ຳກວ່າ 18 ປີເຂົ້າ